ສະບາຍດີ FC ທຸກຄົນເນາະ, ໃນມື້ນີ້ເຮົາກໍຊິມາລອງຕາມຫາຕາມລ່າປາຊ່ອນເນາະ. ນີ້ ເຫຍື່ອທີ່ເຮົາໃຊ້ກໍຄືຂຽດສົດເລີຍເນາະ FC ນີ້ ຂຽດສົດເນາະ. ຖືວ່າເຮົາຫ່າງຫາຍກັນໄປດົນເຕີບເນາະ, ແຕ່ວ່າມື້ນີ້ເຮົາກໍຊິມາລອງແກ້ມືອີກເນາະ ວ່າໝາຍນີ້ມັນຊິສຳເລັດບໍ່ເນາະ. ແຕ່ວ່ານີ້ແຫຼະ ຢູ່ໃນໝ່ອງຮົກໆນີ້ເລີຍເນາະ, ເພາະວ່າປາຄໍ່ເນາະ ຫຼືວ່າປາຊ່ອນນະ ມັນຈະມັກຢູ່ຊຸກຊົນແບບນີ້ເນາະ, ໝ່ອງໃດມັນຮົກ ມັນຈະຢູ່ນີ້ເນາະ. ຕາມແນວຄິດຂອງຂ້າພະເຈົ້າເນາະ. ສຳລັບເບັດຄູ່ໃຈນີ້ກໍ ໂອ້ ຖືວ່າຍັງບໍ່ໄດ້ປະສົບຜົນສຳເລັດເນາະ ໃນການຕາມຫາເນາະ, ຖືວ່າຍັງຄົ້ນຫາຕໍ່ໄປເນາະ FC ທຸກຄົນ. ແຕ່ວ່າບ່າວໂປຖ່າຍວິດີໂອນີ້ບັດຖືກເດ້ ຈັກມັນເປັນຫຍັງເນາະ, ແຕ່ວ່າຄັນຖ່າຍວິດີໂອແລ້ວບໍ່ຄ່ອຍຊິມີເລີຍນີ້ເນາະ. ແຕ່ວ່າເຮົາມາເລີ່ມນຳກັນເລີຍເນາະ FC ເນາະ. ເຮົາໃສ່ຂຽດສົດເດີນີ້ ນີ້ ເບັດນີ້ເຮົາສັ່ງຊື້ມານີ້ເນາະ. FC ທ່ານໜຶ່ງເພິ່ນຊື້ມາຝາກ ເຮົາກໍຕອບແທນເພິ່ນເນາະ ຫ້າໝາກ 20,000 ກີບ. ມາຊົມນຳກັນເລີຍທຸກຄົນ. ຖ້າຢາກໃຫ້ຄັກກວ່ານີ້ນະ ແມ່ນຍາມຝົນເນາະ FC ເນາະ, ເພາະວ່າຝົນຕົກໃໝ່ເນາະ ມັນຫ້າວ. ຝົນຕົກໃໝ່ນີ້ປາຫ້າວເດ້ເນາະ, ເພື່ອປາປ່ຽນວັງພຸ້ນນະ ໃນເລື່ອງ. ຫຍັບເຂົ້າໄປອີກທຸກຄົນ ເຂົ້າໝ່ອງຮົກໆເລີຍທຸກຄົນເດີ. າເປັນຂອງແລ້ວກັນບາດ. ໃນທີ່ສຸດກະເບັດເຮົາຂອກເນາະ FC ທຸກຄົນ ບໍ່ໄດ້ຕາມເຄີຍອີກແຫຼະເນາະ ພາວອີກ ວ່າເບັດຂອງຂອນໄມ້ເນາະ ຕີໝ່ອງຫົກຫຼາຍກະຂອງແບບນີ້ແຫຼະເນາະ. ໂອ້ຍ ບໍ່ໄດ້ເຫັນອີກຊ້ຳ FC ເຮົາຈະຍ້າຍໝ່ອງທຸກຄົນ ເຮົາຊິຍ້າຍຈຸດສີດອີກເນາະ ໄປ.